ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼືຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກໍຢູ່ທີ່ແຄມຮົ້ວບ່າວຈຳມ່ຳເນາະ, ຍ່າງໄປຫາສາວແອນນາກ່ອນ. ເຖົ້າເພິ່ນຍັງບໍ່ທັນມາ. ດອກໝາກຍົມ ໂອ້ ຄືໂຊລາເຊວອອກມານອກເລີຍ ບໍ່ແມ່ນສາວນ້ອຍເພິ່ນມາແລ້ວເນາະ. ປ້າ ສາວນ້ອຍເພິ່ນມາແຕ່ບ້ານແລ້ວ. ສະບາຍດີສາວນ້ອຍ. ສະບາຍດີ. ມາແຕ່ບ້ານແລ້ວເນາະ. ໂດຍ ເອົາ ມາກັບໃຜ? ມາກັບສາວທອງ. ສາວທອງ. ແມ່ເຖົ້າພໍ່ເຖົ້າເພິ່ນຍັງບໍ່ທັນມາ? ຍັງ. ອໍ ໄດ້ຫຍັງມາຝາກກັນປ້າແອນນາ? ໄດ້ ຫອຍ ຫອຍ ກຸດ ຫອຍ ຫວາຍ ເຂົ້າ ເຂົ້າ. ອໍ ໂດຍ ມາຮອດຫວ່າງທ່ຽງນີ້ແຫຼະເນາະ. ໂດຍ ອໍ ຮອດຫວາຍ ຫວ່າງຫວາຍນີ້ເດ້. ອໍ ຫວ່າງບ່າຍນີ້ ໄດ້ບໍ່ຫວາຍ ໃຫ້ບ່າຍນາ? ໄດ້ມັດໜຶ່ງ. ເອີ ມັດດຽວ 5 ໂດ. ເອີ ໂດຍ ໂດຍ ເພິ່ນຢູ່ໃນເຮືອນບໍ່ ເບິ່ງດູ. ຢູ່ເຮືອນນັ້ນເດ້ ກໍເດ້. ເອີ ມີຜູ້ຜັກຂະອີກ ເອີ ຫຍັງເກາະ ຜັກກະເດົາ. ເອີ ຜັກກະເດົາ. ນ້ອງແອນນາ ເຮັດຫຍັງ? ລົງມາພີ້ກ່ອນ ເບິ່ງແມ່ຕຽງພີ້. ອ້າ ພຸ້ນ ຜັກກະເດົາ ຢາກກິນລາບປາເດ້ເນາະ. ສະບາຍດີ. ອໍ ໜຶ້ງເຂົ້າບໍ່? ມາສອງລອບບໍ່ເຫັນ. ເຈົ້າໄປໃສ? ຂ້ອຍນັ້ນ ເຮົາໄປຂຸດກະປູແຕ່ເນາະ. ໄປຂຸດກະປູ. ອໍ ນັ້ນແຫຼະ ໄປຫາ. ອໍ ຂອບໃຈ. ໄປຫາຢູ່ເຮືອນ ໄປເຮືອນແມ່ເຖົ້າພຸ້ນ ແມ່ເຖົ້າເຫັນແຕ່ທິງໂທຍກັບນາລິນຢູ່. ແມ່ເຖົ້າໄປໃສ? ໄປຕັດຟືນຫວາ. ໂອ້ ນີ້ ປ້າວັນເພິ່ນໃຫ້ຊື້ໝີ່ຊື້ໄຂ່ ແລ້ວກໍຊື້ເນື້ອໝູມາໃຫ້ນະ ອວຍພອນໃຫ້ອັນປ້າວັນແດ່. ພອນມາເປັນ ຮະ ເອົາ ຂອບບຸນຂອບຄຸນ. ຂອບບຸນຂອບຄຸນ. ນົບມືນຳ. ຂອບບຸນຂອບຄຸນ. ຂອບບຸນຂອບຄຸນ ປ້າວັນ ປ້າວັນ ທີ່ຊື້ໝີ່ຊື້ໄຂ່ໃຫ້ ຊື້ໝີ່ຊື້ໄຂ່ໃຫ້ ໃຫ້ເພິ່ນຢູ່ດີມີແຮງ ໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊ ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານເດີ ໃຫ້ລູກໃຫ້ຫຼານເດີ. ເຮັດຫຍັງກິນມື້ແລງ? ອັນເດ້ນີ້ເຮັດໝີ່ເຮັດໄຂ່ ແລ້ວກະເນື້ອໝູປີ້ງກິນເອງໄດ້ເນາະ. ໂດຍ ໃຫ້ແລ້ວມາຈອບມີຫຍັງເດ້ກິນພຸ້ນ ຜັກກະເດົາ ໂອ້ ແຊບອີ່ຫຼີ. ເພິ່ນເອົາມາຝາກບໍ່? ເພິ່ນກໍໃຫ້ຢູ່ ສອງສາມມັດ. ອໍ ສອງສາມມັດ ຜັກກະເດົາ ຜັກກະເດົາປ່າເດ້ນະ. ໜຶ້ງເຂົ້າແລ້ວບໍ່? ຍັງ ຍັງ. ນ້ອງນະ ອັນນ່າ ບັນຫາກັບໝາເຂົ້າ. ໃຊ້ກະປູໄດ້ອີກບໍ່ລະ? ຂຸດກະປູເບິດແຫຼະ. ອໍ ເຮັດແນວໃດກິນນ້ອງແອນນາ? ຫວາຍນີ້ແຈ່ວກິນກັນ ເຜົາແລ້ວກໍເພິ່ນແກງໃສ່ ຊີ້ນກໍໄດ້. ໂອ້ ຫັ້ນເດ້ ຊີ້ນ ໝູ. ໂອ້ ໝູ ແກງໃສ່ກະປູ. ໂອ້ ເຜົາແລ້ວແກງໃສ່ຊີ້ນໝູ. ມື້ນີ້ເຈົ້າກິນຜູ້ດຽວກ່ອນ ມື້ອື່ນແມ່ເຖົ້າມາບໍ່ຈັກ. ເຜົາໝົດເລີຍບໍ່ ຫຼືວ່າ? ເຜົາໝົດ ເຜົາແລ້ວກໍບອກ. ໂອ້ ມັນຈຶ່ງຫອມ. ຄືບໍ່ເຜົາກ່ອນ ດັງໄຟເຜົາກ່ອນ? ເອົາສ່ຳເຈົ້າກິນແລງຫັ້ນແຫຼະ. ແກງບໍ່ເຜົາກໍໄດ້. ເອີ ຄັນແກງນະບໍ່ເຜົາກໍໄດ້. ເຜົາກໍໄດ້ ເຜົາກໍໄດ້. ອໍ ແກງໃສ່ເລີຍ. ເທື່ອ ເອົ້າ ອັນສາວນາໄປໃສເດ້ວະ? ແກງສ່ຳພໍດີເຈົ້າກິນ ເຈົ້າກໍເຮັດແຫ້ງໄວ້ເດີ ຊີ້ນນະ ເອືອບເຮັດແຫ້ງໄວ້ ບາງເທື່ອແມ່ເຖົ້າອອກມາກໍກິນ. ບໍ່ມີຂອງກິນເລີຍ ໄປຫາກະປູບໍ່? ອໍ ອໍ ເລີ່ມອ່ອນແລ້ວເດ້ເນາະ. ປ້າ ລົມແຮງອີ່ຫຼີມື້ນີ້. ເຈົ້າອາບນ້ຳ ອາບນ້ຳໃນນີ້ບໍ່? ບໍ່ອາບເດີ ນ້ຳໜອງເດີ ມັນຄັນເດີ. ຕັກອາບຢູ່ນີ້. ປອກຈັກໆ ໃສ່ໝໍ້ໄວ້ ໃສ່ຖ້ວຍໄວ້ກໍໄດ້. ແກງສ່ຳກິນຜູ້ດຽວ. ມັກກິນເຜັດຢູ່ບໍ່? ບໍ່ ບໍ່. ມື້ນີ້ເມນູແກງຫວາຍໃສ່ໝູ ໃສ່ຊີ້ນໝູ. ເຮັດຂອງກິນໄວ້ເລີຍແຫຼະ ອ້າຍຢາກເບິ່ງເຈົ້າເຮັດກິນ. ເດ້ ໄຟກໍຕິດ. ຮະ? ແກງໃຫ້ແມ່ເຖົ້າແກງ. ເອີ ເຈົ້າຫາຊິປີ້ງກິນ. ອໍ ໂດຍ ໂດຍ. ແຈ່ວກໍແຊບໄດ໋ເນາະ ແຈ່ວເນາະ. ພໍແລ້ວ ພໍແລ້ວ. ອັນນັ້ນຢ້ານແມ່ເຖົ້າເພິ່ນມາ ຢ້ານເພິ່ນເຜົາເພິ່ນຈີ່ກິນກໍແຊບໄດ໋ ຈີ່ເນາະ. ເອົາໄຂ່ເອົາໝີ່ຂຶ້ນມາໄວ້ ເອືອບເບິ່ງດູ ເອືອບປີ້ງດູ. ບາງເທື່ອອ້າຍກິນເຂົ້າແລງນຳເດ້. ໂອ້ຍ ເບິ່ງກັບປ້າ ຄືຊິແມ່ນຂຶ້ນຮອດເຮືອນເນາະ ຢູ່ພຸ້ນກະລົມ. ໂອ້ ອ້າຍເພິ່ນບໍ່ໄດ້ມາເນາະ. ນ້ຳມັນມັນກະອັນທອດເອົາ ເຮັດຂຽບໝູ ມະເຂືອໂຮຍ ຊອຍ ຊອຍ ຊອຍເອືອບເບິ່ງດູ. ນັ້ນນີ້ ເຫຼັກປີ້ງນີ້ ລ້າງ. ແລ້ວກໍເຮັດກິນກ່ອນ ກະເຮັດກິນແລ້ວເພື່ອເຂົ້າໃໝ່ມາ ເຂົ້າໃໝ່ແມ່ນບໍ່? ມາເຂົ້າໃໝ່ບໍ່ ນ້ອງໄອນາ? ມາເຂົ້າ ເຂົ້າໃໝ່ທີ່ວ່າອັນສາວນ້ອຍເອົາໃຫ້ນີ້ບໍ່? ອໍ ເຂົ້າໝົດແຕ່ດົນແລ້ວບໍ່ ຫຼືຍັງ? ໝົດມື້ວານນີ້ ໝົດມື້ວານນີ້. ໂອ້ຍ ພໍດີເນາະ ພໍດີສາວນ້ອຍເພິ່ນມາແຕ່ບ້ານ ເອົາເຂົ້າມາໃຫ້ເລີຍ. ກຸ້ມຢູ່ດອກ ອັນນະ 20 ປາຍໂລແຫຼະ. ແມ່ເຖົ້າມາກໍໜຶ້ງກິນ. ໄດ້ຈັກໂລດແຫຼະພື້ນ? ສອງ ສອງໂລດແລ້ວ. ຖ່ານນະຂວດແລ້ວໝົດແລ້ວ. ແລ້ວໝົດແລ້ວ. ເອີ ໜາວກໍໃສ່ເສື້ອແຂນຍາວເດີ ມື້ນີ້ລົມ. ຜັກກະເດົາກິນໄດ້ຢູ່ບໍ່? ມັນຂົມບໍ່? ກິນໄດ້. ເອີ ກິນກັບລາບປາ ມັກຢູ່ບໍ່ລາບປາ? ດີໃຈບໍ່ມີຂອງກິນລະ? ດີໃຈ ດີໃຈ. ປີ້ງຊີ້ນ ປີ້ງເອົາຜູ້ດຽວ. ເຮັດຊີ້ນແຫ້ງໄວ້ເດີ ຢ້ານມັນບູດ. ເຈົ້າບໍ່ມີຕູ້ເຢັນ ເຈົ້າລົນໄຟໄວ້ ເຈົ້າສຽບໄວ້ ເອືອບ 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 ໝັກແລ້ວກະປີ້ງກິນ. ນີ້ຊິໄດ້ຫົດຜັກນຳສາວນ້ອຍແລ້ວເຈົ້າ ປູກຜັກ. ລົມອີ່ຫຼີມື້ນີ້. ເອົາ ເກັບໄວ້ໂລດຫວາຍນະ ເກັບໄວ້ໃຫ້ແມ່ເຖົ້າເພິ່ນອັນນັ້ນ ເພິ່ນແກງໃສ່ໝູ. ຫາເທື່ອສອງວ່າເຈົ້າໄປຊື້ກາເຟນົມ ກິນຄູ່ມື້ບໍ່ກາເຟນົມນະ? ບາງມື້ ມື້ໃດມີເງິນໄດ້ກິນ. ຊື້ເອົາບໍ່ອັນຟືນນະ? ຊື້ເອົາ ຊື້ເອົາ. ລົດເທີ ເຈົ້າ ເພິ່ນໄປຫານຳ ໄປຫານຳ. ອໍ ເພິ່ນໄດ້ເຄິ່ງລົດຍັງບໍ່ເຕັມຊ້ຳ. ບໍ່ ມາ ຈ້າງເຂົາເທົ່າໃດ? ໃຫ້ແຕ່ທີ່ເຈົ້າມາ. ອໍ ຕັດໄປແລ້ວຍັງຈ້າງເຂົາມາເນາະ ບໍ່ມີລົດໄຖ. ໃຄ ພໍ່ເຖົ້າຄູນກໍຍັງບໍ່ທັນມາ. ນ້ຳເບິດແລ້ວ ຍູ້ລໍ້ໄປຊື້ເອງກໍໄດ້ແມ່ນບໍ່? ນ້ຳກິນນະ ນ້ຳກິນຊິແມ່ເຖົ້າເພິ່ນຊື້ ເພິ່ນມາແລ້ວກໍໄປຊື້ກັບເພິ່ນ. ອໍ ໄປກັບເພິ່ນ. ນ້ຳກິນນະຍັງຢູ່? ຍັງຢູ່. ອໍ ນ້ຳເພິ່ນເຕີມໃຫ້ມື້ເຊົ້ານີ້ເຕັມແລ້ວ. ໃສ່ນຳກັນ ເຕີມນຳກັນ ປ່ຽນກັນ. ກະວ່າຊິເອົາຈັກລົດຈຶ່ງກອງເຕົານີ້? ສີ່ລົດແຫຼະ. ສີ່ລົດ. ເຕົາກິນນີ້ໄດ້ຈັກສອບ? 18 ສອບ. 18 ສອບ. ສອບເທົ່າໃດແລ້ວດຽວນີ້? ສອບ 40. ສອບ 40. ສອບໜຶ່ງ 40 ພັນ. ດຽວນີ້ບາດໜຶ່ງ 650 ຫົກສີ່ 24 ໄປຄູນເອົາ 40 ພັນ ເກືອບ 80 ບາດ 80 ບາດ ສອງສີ່ແປດ 80 ບາດ ພໍ່ແມ່ພີ່ນ້ອງ ສອບຖ່ານ 40 ພັນ ຮ້ອຍໜຶ່ງ 70 ບາງເທື່ອ ແລ້ວແຕ່ເຣດເງິນຂຶ້ນແຕ່ລະມື້ບໍ່ຄົງທີ່. ໂອ້ ເຈົ້າບໍ່ເອືອບຊີ້ນບໍ່? ຊອຍລະເອືອບດອກ ຫຼືວ່າຈັກໜ່ອຍ? ຈັກໜ່ອຍ ນີ້ກໍສວນ. ກິນເຂົ້າແລງກັບຫຍັງສາວນ້ອຍ? ຍັງບໍ່ທັນໄດ້ໜຶ້ງເຂົ້າ. ໜຶ້ງມາແຕ່ພຸ້ນເລີຍ. ມຽວກິນຫຍັງ? ມຽວສະບາຍດີລູກ ມຽວ. ເອີ ມຽວສະບາຍດີລູກ ມຽວເອີຍ. ສະບາຍດີກ້ອງກ່ອນ. ພີ້ ພີ້ ຫັນໜ້າມາພີ້ລູກ. ມຽວ ພີ້ ພີ້ ຫັນໜ້າມາພີ້. ຕອນນີ້ກໍ 5 ໂມງແລ້ວ ພໍ່ແມ່ພີ່ນ້ອງ ຍັງແດດຢູ່. ສາວແອນນາເພິ່ນກໍຊ່ອຍສາວນ້ອຍມັດຮ່ວງ. ລົມແຮງອີ່ຫຼີມື້ນີ້ ຢູ່ບ້ານກໍລົມບໍ? ສາວນາເພິ່ນກໍມັດອ້ອມຮົ້ວຊ່ອຍ ສາວນ້ອຍກ່ຽວອີກ. ດິນງາມເດ້ພໍ່ແມ່ພີ່ນ້ອງ ແຖວນີ້ ບ່ອນເຂົາເຜົາຖ່ານແຕ່ກີ້ເນາະ. ເດ້ໄມ້ໃນຕີນ ທິງ ໄມ້ນ້ອຍນະ ໄດ້ບໍ່? ຕໍ່ກັນສອງຊ່ວງ ມັດຕໍ່ກັນ. ລົມແຮງ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ສາວແອນນາ ສາວນ້ອຍແດ່ເດີ ແມ່ເຖົ້າຄຳ ພໍ່ເຖົ້າຄູນ ແມ່ເຖົ້າໜໍ່ແກ້ວ ໂດຍ ທຸກຄົນຢູ່ໃນທີ່ນີ້ແຫຼະເນາະ. ໂດຍ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນປ້າວັນທີ່ໃຫ້ບ່າວຈະໝ່ຳໄດ້ຊື້ໝີ່ຊື້ໄຂ່ ຊື້ເນື້ອໝູ ມາໃຫ້ສາວແອນນາ. ຂໍໃຫ້ປ້າວັນເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສຕະຫຼອດປອດໄພເດີປ້າເດີ ຢູ່ດີມີແຮງ. ໂດຍ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ ບ່າວຈະໝ່ຳແດ່ເດີ ຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລ້ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ ເພາະວ່າລົມແຮງ ເຢັນ ອາກາດເຢັນລະ. ຕອນນີ້ກໍຊິ ສາວຫຼ້າໃຫຍ່ເພິ່ນກຳລັງໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟເນາະ ເຮັດຢູ່ເຮັດກິນ. ມື້ນີ້ກໍຊິໄດ້ກິນອາຫານດີໜ້ອຍໜຶ່ງ ກິນລາບໝູ. ໂດຍ ຂອບຄຸນ ຂອບຄຸນປ້າວັນຫຼາຍໆ ທີ່ຊ່ອຍຄອບຄົວເຮົາຕະຫຼອດມາ. ໂດຍ ເອົານະ ນ້ອງແອນນາ ເອີ ຈັບເສີດນັ້ນ. ຈັບ ເຈົ້າກໍຈັບເຊືອກມາມັດເລີຍ. ໄດ້ແລ້ວ ແບບນັ້ນ. ພິລຶກວ່າ ລົມແຮງຂະໜາດເລີຍ ເທື່ອຂີ່ລົດໄຖມານີ້ກໍພໍແຮງແຫຼະເນາະ. ຮອດບ້ານມື້ນັ້ນຈັກໂມງ? 5 ໂມງ 5 ໂມງພຸ້ນ ອອກແຕ່ບ່າຍ 3 ມາໄດ໋. ໂດຍ ໂຍ ທາງມັນຍາກ ແລ້ວກໍລົດກໍຊໍແດ່ ມາຮອດໆ ໄດ້ບີແດະ ຊິໄດ້ເບຣກຂາດແລ້ວ. ເອີ ລົດຊໍມານຳທາງ ລົດຊໍກໍຮອດກະເງິນຢູ່ດອກ. ເອີ ລົດເພ ໂດຍ ບີແຕກແມ່ນບໍ່? ບີບໍ່ໄດ້ແຕກ ແຕ່ເບຣກມັນພູນຂາດນັ້ນ. ໂອ້ ທີ່ແທ້ນະວ່າບີແຕກ ທີ່ແນ່ມັນບໍ່ໄດ້ແຕກ ແຫ້ງ. ໂອ້ ດຽວຂັບເປັນມື້ເນາະ. ແມ່ນແຫຼະ ທີ່ໄປຮອດບ້ານເວງຈັກຫຼັກ 100 ກວ່າຫຼັກ. ໂດຍ ບັກໄກໆ ຫົນທາງກໍບໍ່ໄດ້ດີ. ມັນກໍຍັງຮອດບ້ານນະ. ໂອ້ຍ ວ່າດີໃຈແລ້ວວະ. ກໍເລີຍສອງສາມມື້ຫວ່າງຫຼັງນີ້ກໍໂທຖາມ ມື້ວານນີ້ກໍໂທຖາມ. ໂອ້ ຮອດຈົບເຈືອເນາະ. ໂອ້ ຂາຍແຕ່ນ້ຳມັນບໍ່ໝົດນຳທາງ ຊື້ໃສ່ກະຕຸກໄວ້ຕິ. ນ້ຳມັນກະຄ່ອຍເຕີມຊອຍ. ອໍ ນ້ຳເນາະ 30 ອອກ ຄົນ. ອໍ ອອກນຳດຽວ ອອກນຳດຽວເນາະ. ຈ້າງລົດມານີ້ຈັກແສນ? ແສນໜຶ່ງ ແສນໜຶ່ງ. ເຈົ້າມີລູກນ້ອຍເນາະ. ລູກນ້ອຍກໍເຄິ່ງນຳແດ່. ເອີ ໄປທ່ອງ 120,000. ໂອ້ ເອີ ໄປທ່ອງມັນເຄິ່ງຫຼາຍ 120,000. ເພິ່ນໄດ້ຫຍັງແດ່ສາວທອງ? ໄດ້ຄືກັນ ຫອຍຫຍັງໄດ້ໄປຫາ? ເອົານັ້ນ ຫາຫອຍບໍ່? ຫາຫອຍຄືກັນນັ້ນແຫຼະ. ອໍ ເອົາສອບປາຍ. ອໍ ເຕັມສອບໜຶ່ງກັບເຄິ່ງໜຶ່ງ ສ່ຳປາສ່ຳເຂົ້າ ອັນ ຢາເອັດປາຍໜ້າພຸ້ນນັ້ນແຫຼະ. ເອີ ປະມານ 70-80 ກິໂລພຸ້ນແຫຼະ 70-80 ກິໂລກໍຫ້ວຍເນາະ. ໂດຍ ພໍໄດ້ກິນເດ້. ເອົາ ດີໃຈ ພໍໄດ້ມາຢູ່ໃກ້ແອນນາແດ່. ງຽບ ແອນນາຈັກຊິຍ່າງໄປໃສເນາະແອນນາ. ນອນຢູ່ ເພິ່ນນັ້ນກໍຫາໄປກິນ ຈັກຊິຍ່າງໄປໃສ ພໍ່ເຖົ້າແມ່ເຖົ້າຢູ່ ເຈົ້າຢູ່ຍັງໄຄແດ່ໃດ ພໍໄດ້ເບິ່ງກັນ. ເອົາ ຢູ່ດີມີແຮງ ເອົາເດີ ສະບາຍດີເດີ ສາວນ້ອຍ ສາວແອນນາ ຢູ່ດີມີແຮງ.